ສະບາຍດີ. ຖືວ່າຕອນນີ້ເຮົາກໍເຂົ້າມາທາງດ້ານໃນຂອງ ກກ ເມກາ ປະຕູໄຊແລ້ວເນາະ. ຖືວ່າພາບບັນຍາກາດທາງດ້ານໃນມີຄວາມຄຶກຄື້ນຫຼາຍເນາະ ເພາະວ່ານັກທ່ອງທ່ຽວໃຫ້ຄວາມສົນໃຈເນາະ, ລູກຄ້າຖືວ່າຄັບຄາໜາແໜ້ນເນາະ. ຖືວ່າເປັນສູນການຄ້າໃຫຍ່ ສູນການຄ້າໃໝ່ເນາະ ທີ່ວ່າກຳລັງທົດລອງເປີດໃຫ້ບໍລິການເນາະ, ກໍຖືວ່າລູກຄ້າກໍໃຫ້ຄວາມສົນໃຈເນາະ. ພາບທີ່ຢູ່ດ້ານໃນນີ້ກໍຖືວ່າລູກຄ້າເຕັມເນາະ. ໂອ້ ຖືວ່າບັນຍາກາດມື້ນີ້ຄຶກຄື້ນຫຼາຍ ພໍ່ແມ່ພີ່ນ້ອງ. ນັບຕັ້ງແຕ່ເປີດທົດລອງໃຫ້ລູກຄ້າໄດ້ເຂົ້າມາຢ້ຽມຊົມ ກໍຖືວ່າໄດ້ຮັບການຕອບຮັບເປັນຈຳນວນຫຼວງຫຼາຍເນາະ. ເຮົາຈະເຫັນໄດ້ເຖິງພາບບັນຍາກາດໂດຍລວມ ຖືວ່າອາກາດກໍເຢັນສະບາຍເນາະ. ຖືວ່າການຕົບແຕ່ງທາງດ້ານໃນກໍມີຄວາມຫຼູຫຼາ. ຖືວ່າທາງດ້ານໃນສູນການຄ້າ ກກ ເມກາ ມໍ ນີ້ກໍມີສິ່ງທີ່ໜ້າສົນໃຈຫຼາກຫຼາຍ ແລະ ຈັບອົກຈັບຕາ ແລະ ກໍໜ້າທ່ຽວຊົມເນາະ. ຖືວ່າຕອນນີ້ລູກຄ້າກຳລັງພາກັນທະຍອຍຫຼັ່ງເຂົ້າມາເນາະ, ເຮົາຈະເຫັນໄດ້ເນາະ ຢູ່ທີ່ໂຊນດ້ານໜ້າປະຕູ ກໍຖືວ່າລູກຄ້າກຳລັງຫຼັ່ງໄຫຼເຂົ້າມາເນາະ. ສ່ວນຫຼາຍກໍເປັນລູກຄ້າຕ່າງປະເທດເນາະ ເພາະວ່າສູນການຄ້າແຫ່ງນີ້ກໍຖືກຈັບຕາມາເປັນເວລາຫຼາຍເດືອນເນາະ. ພໍເມື່ອມີໂອກາດເປີດໃຫ້ເຂົ້າຢ້ຽມຊົມ ຫຼືວ່າເຂົ້າທ່ຽວຊັອບປິງ ຊອກຊື້ຊອກຫາ ຊອກຢູ່ຊອກກິນ ຫຼືວ່າພັກຜ່ອນຢ່ອນອາລົມ ກໍຖືວ່າໄດ້ຮັບການຕອບຮັບຈາກລູກຄ້າເປັນຈຳນວນຫຼວງຫຼາຍເນາະ. ກໍຖືວ່າບັນຍາກາດໂດຍລວມກໍຄຶກຄື້ນເນາະ, ມີຄວາມຄຶກຄື້ນ ແລະ ກໍໃນວັນທີ 8 ເດືອນ 8 2026 ນີ້ ສູນການຄ້າ ກກ ເມກາ ມໍ ກໍຈະໄດ້ເປີດໃຫ້ບໍລິການຢ່າງເປັນທາງການເນາະ, ຊຶ່ງຈະເປີດຂຶ້ນຢ່າງຍິ່ງໃຫຍ່. ຖືວ່າກໍເປັນອີກໜຶ່ງມື້ຍັບຈໍໝໍ້ເຂົ້າມາ ທີ່ທຸກຄົນຈະໄດ້ສຳຜັດເຖິງຄວາມຍິ່ງໃຫຍ່ອະລັງການໃນສູນການຄ້າແຫ່ງນີ້. ເປັນວ່າເຮົາຈະພາທ່ານໄປເບິ່ງໃນຫຼາຍໆຊອກຫຼາຍມຸມ. ນີ້ກໍເປັນໂຊນອາຫານເນາະ, ໂຊນປະເພດອາຫານ ຊຶ່ງແຕ່ລະບູດແຕ່ລະຮ້ານກໍຈະມາຈັບຈອງໃນບໍລິເວນນີ້. ສະເພາະຈຸດທີ່ຂ້າພະເຈົ້າຢືນຢູ່ນີ້ກໍເປັນໂຊນຫ້ອງໂຖງດັ່ງລຸ່ມເນາະ, ຊັ້ນລຸ່ມ. ຖືວ່າດ້ານໜ້າກໍເປັນລິບຂຶ້ນຢູ່ຊັ້ນ 2 ຊັ້ນ 3. ຕອນນີ້ເຮົາກໍຈະໃຫ້ທ່ານເບິ່ງພາບບັນຍາກາດໂດຍລວມ, ກໍຖືວ່າຄັບຄາໜາແໜ້ນຂອງລູກຄ້າເນາະ, ລູກຄ້າທັງພາຍໃນ ແລະ ຕ່າງປະເທດ. ເພາະວ່າສູນການຄ້າແຫ່ງນີ້ກໍຖືວ່າມີຄວາມສະດວກສະບາຍ ເນື່ອງຈາກວ່າຈຸດຍຸດທະສາດທີ່ສຳຄັນເນາະ, ໃກ້ກັບປະຕູໄຊພຽງ 500-600 ແມັດເທົ່ານັ້ນ, ແລ້ວກໍໃກ້ກັບອັນນັ້ນ ພະທາດຫຼວງວຽງຈັນປະມານ 700-800 ແມັດເທົ່ານັ້ນເນາະ. ກໍຖືວ່າຕັ້ງຢູ່ບ້ານໂພນສະອາດ, ກໍຖືວ່າຢູ່ສີ່ແຍກໄຟແດງ, ກໍການເດີນທາງຂອງລູກຄ້າໄປມາກໍມີຄວາມສະດວກທຸກທິດທຸກທາງເນາະ. ຕັ້ງແຕ່ເປີດໃຫ້ບໍລິການຕັ້ງແຕ່ 10 ໂມງເຊົ້າເປັນຕົ້ນມາ ກໍຖືວ່າລູກຄ້າກໍທະຍອຍເຂົ້າມາເນາະ. ຊຶ່ງເຂົ້າມາໃນຫ້ອງໂຖງ ເຮົາກໍຈະເຫັນຮູບໂຕໝາໂຕໃຫຍ່ໆ ໄວ້ສະເພາະເປັນຈຸດຖ່າຍຮູບທີ່ສຳຄັນເນາະ. ຖືວ່າໄດ້ຮັບການຕອບຮັບ ແລະ ກໍຮັບຄວາມສົນໃຈຈາກຜູ້ຄົນເປັນຈຳນວນ. ເພາະວ່າຕຸກກະຕາໝາໃຫຍ່ສອງໂຕນີ້ ກໍຖືວ່າເປັນໝາທີ່ແສນຮູ້ເນາະ ໄວ້ຄອຍຕ້ອນຮັບນັກທ່ອງທ່ຽວ ຫຼືວ່າແຂກຄົນເຂົ້າມາ ກໍຖືວ່າເປັນສັນຍະລັກທີ່ດີງາມເນາະ. ເພາະວ່າລູກເລັກຫຼານນ້ອຍ ຄອບຄົວທີ່ເຂົ້າມາກໍໄດ້ຮັບຄວາມສົນໃຈ ເປັນອີກໜຶ່ງຈຸດທີ່ວ່າສາມາດຢືນຖ່າຍຮູບໄວ້ເປັນທີ່ລະນຶກເນາະ. ຖືວ່າເປັນການອອກແບບ ການດີໄຊທີ່ວ່າສ້າງຄວາມໜ້າສົນໃຈ ຫຼືວ່າຈັບອົກຈັບຕາໃຫ້ກັບນັກທ່ອງທ່ຽວ ແລະ ກະແຂກລູກຄ້າຕ່າງໆ ທີ່ເຂົ້າມາຢ້ຽມຊົມໃນສະຖານທີ່ແຫ່ງນີ້. ເຮົາຈະໃຫ້ທ່ານຜູ້ຊົມເບິ່ງບັນດາໂຊນຕ່າງໆເນາະ. ສິ່ງທີ່ຢູ່ທາງດ້ານໜ້ານັ້ນກໍແມ່ນເປັນໂຊນອາຫານ ໂຊນຄອບຟີ ຖືວ່ານັກທ່ອງທ່ຽວກະ ຫຼືວ່າຜູ້ຄົນ ຊົ່ວໂມງນີ້ກໍຖືວ່າເປັນຊົ່ວໂມງພັກຜ່ອນເນາະ. ຜູ້ຄົນກໍຈະອອກມາຮັບປະທານອາຫານ ແລ້ວກໍຢ້ຽມຊົມສິນຄ້າຕ່າງໆ. ດຽວທາງບ່າວນ້ອຍກໍຈະພາທ່ານຂຶ້ນໄປທາງດ້ານເທິງເນາະ, ຂຶ້ນໄປທາງຊັ້ນ 2 ວ່າທາງຊັ້ນ 2 ຈະມີຫຍັງສິ່ງທີ່ໜ້າສົນໃຈ, ເພາະວ່າຕອນນີ້ເຮົາກໍຍັງຢືນຢູ່ຫ້ອງໂຖງດ້ານລຸ່ມເນາະ. ຕົວນີ້ກໍເປັນປະເພດຮ້ານເຄື່ອງດື່ມເນາະ, ຮ້ານເຄື່ອງດື່ມທີ່ວ່າມີແບຣນເນມ ມີລະດັບເນາະ ທີ່ວ່າກໍເຂົ້າມາຈັບຈອງ ມາເປີດບູດຂາຍຢູ່ທີ່ຈຸດນີ້. ສ່ວນໂຊນດ້ານນີ້ກໍເປັນປະເພດເຄື່ອງດື່ມຄືກັນເນາະ, ເປັນປະເພດກາເຟເນາະ, ກາກ້າ ຊິງໂກໂດທູ ດິງສ໌. ຖືວ່າເປັນຄວາມພາກພູມໃຈອີກຢ່າງໜຶ່ງເນາະ ທີ່ວ່ານະຄອນຫຼວງວຽງຈັນເຮົາມີສູນການຄ້າເກີດຂຶ້ນໃໝ່ເນາະ, ສ້າງຂຶ້ນໃໝ່, ຖືວ່າກໍໄດ້ຮັບຄວາມຕອບຮັບສົນໃຈເນາະ. ພາະວ່າຢູ່ນະຄອນຫຼວງວຽງຈັນ ນອກຈາກສູນການຄ້າໃຫຍ່ທີ່ພາກຊັນ ແລ້ວກໍວຽງຈັນເຊັນເຕີແລ້ວ ສູນການຄ້າກອກກອກເມກາມໍ ກໍຖືວ່າເປັນອີກໜຶ່ງຈຸດທ່ອງທ່ຽວ ເປັນອີກໜຶ່ງຈຸດຊັອບປິງທີ່ວ່າກຳລັງຈັບຕາ ແລ້ວກໍໄດ້ຮັບຄວາມສົນໃຈໃນປັດຈຸບັນ. ສຳລັບໂຊນນີ້ກໍເປັນຫ້ອງໂຖງເນາະ ເປັນຫ້ອງໂຖງ ເປັນທີ່ໂລ່ງທີ່ກວ້າງເນາະ ສາມາດຈັດກິດຈະກຳໄດ້ ຊຶ່ງສາມາດຈັດກິດຈະກຳໄດ້ໃນຫ້ອງໂຖງແຫ່ງນີ້. ພາບທີ່ທ່ານເຫັນທາງດ້ານໜ້ານັ້ນກໍເປັນພາກຄັນໄດເນາະ ຊຶ່ງໄວ້ໃຫ້ນັກທ່ອງທ່ຽວສາມາດນັ່ງຊົມກິດຈະກຳຕ່າງໆ ເມື່ອມີການຈັດງານ ຫຼືວ່າງານຕ່າງໆ ງານອີເວັນຕ່າງໆ ໃນສະຖານທີ່ບໍລິເວນແຫ່ງນີ້ ເພາະວ່າທາງດ້ານໜ້ານີ້ກໍຈະເປັນໂຊນກວ້າງເນາະ ໄວ້ໃຫ້ຈັດກິດຈະກຳ. ນັ້ນເຮົາກໍຈະໃຫ້ທ່ານເບິ່ງເປັນຊັ້ນສອງເນາະ ເປັນຊັ້ນສອງ ຊັ້ນສອງ ຄືວ່າການຕົບແຕ່ງພາຍໃນກໍມີຄວາມຫຼາກຫຼາຍ ມີສີສັນເນາະ ຖືວ່າໂດດເດັ່ນຈັບຕາເນາະ ຖືວ່າຫຼຽວໄປທາງໃດກໍມີຄວາມສວຍສົດງົດງາມເນາະ. ຖືວ່າເຮົາຈະໃຫ້ເບິ່ງທາງດ້ານໃນໂດຍລອບເນາະ ສ່ວນທາງດ້ານໜ້ານີ້ກໍເປັນໂຊນອາຫານເນາະ ເປັນໂຊນອາຫານ ມີທັງອາຫານຕ່າງປະເທດ ອາຫານຍີ່ປຸ່ນ ອາຫານເກົາຫຼີ ສ່ວນຫຼາຍກໍຈະເປັນອາຫານເກົາຫຼີ ແລ້ວກໍແບຣນເກົາຫຼີ. ຕອນນີ້ເຮົາກໍຂຶ້ນມາຢູ່ທີ່ຊັ້ນສອງແລ້ວເນາະ ເຮົາຈະໃຫ້ທ່ານເຫັນອີກໜຶ່ງມຸມເນາະ ນີ້ກໍຄືມຸມຄັນໄດຂຶ້ນເນາະ ກໍຖືວ່າທັງເປັນຄັນໄດ ທັງສາມາດນັ່ງພັກຜ່ອນໄດ້ເນາະ ຫຼືວ່າຊົມກິດຈະກຳທາງດ້ານໜ້າ ກໍຖືວ່າເປັນລານກວ້າງເນາະ ໄວ້ຈັດກິດຈະກຳ. ເຮົາກໍ ບ່າວນ້ອຍກໍຈະພາທ່ານຍ່າງເລາະເບິ່ງບັນຍາກາດໂດຍລວມເນາະ. ນີ້ເພິ່ນກໍຈະເຮັດເປັນໂຊນອາຫານ ຊຶ່ງນັກທ່ອງທ່ຽວ ຫຼືວ່າແຂກຄົນກໍສາມາດນັ່ງກິນອາຫານ ແລ້ວກໍສາມາດຊົມວິວໄດ້. ນີ້ກໍຄືການຖ່າຍພາບຈາກຊັ້ນສອງລົງມາຍັງທີ່ຊັ້ນລຸ່ມ ເຮົາກໍຈະເຫັນສະພາບໂດຍລວມ ຫຼືວ່າພາບໂດຍລວມຂອງສູນການຄ້າແຫ່ງນີ້. ຖືວ່າຂຶ້ນມາຊັ້ນສອງ ເຮົາສາມາດຂຶ້ນໄດ້ໃນສອງທາງເນາະ ກະຂຶ້ນຈາກທາງລິບ ບັນໄດເລື່ອນເນາະ ກັບທາງຄັນໄດ ສາມາດຂຶ້ນໄດ້ສອງຮູບແບບ. ຖືວ່າລູກຄ້າຕອນນີ້ກໍພາກັນຫຼັ່ງໄຫຼທະຍອຍມາທ່ຽວເນາະ. ດັ່ງທີ່ໄດ້ເວົ້າໄປກ່ອນໜ້ານີ້ແລ້ວເນາະ ວ່າຈຸດນີ້ສາມາດໃຊ້ເປັນບ່ອນນັ່ງຊົມການສະແດງເນາະ ຫຼືວ່າເປັນບ່ອນນັ່ງອ່ານໜັງສື ຫຼືວ່າພັກຜ່ອນ ສາມາດນັ່ງໄດ້ເນາະ ເພາະວ່າເພິ່ນກໍຖືກອອກແບບມາໃຫ້ສາມາດນັ່ງໄດ້ ແລ້ວກໍສາມາດຂຶ້ນໄດ້. ຕົວນີ້ກໍຈະເປັນຮ້ານອາຫານເກົາຫຼີເນາະ ເປັນຮ້ານອາຫານເກົາຫຼີ ເປັນຮ້ານອາຫານທີ່ມີແບຣນເນາະ ເປັນຮ້ານທີ່ວ່າມີຊື່ສຽງ ກໍມາເປີດຢູ່ທີ່ສູນການຄ້າແຫ່ງນີ້. ເຮົາຈະພາທ່ານຜູ້ຊົມເລາະເບິ່ງໃນຫຼາຍໆຈຸດເນາະ. ໂຊນຕົວນັ້ນກໍຈະເປັນໂຊນຂອງໄວ້ສຳລັບຮັບປະທານອາຫານເນາະ ຊຶ່ງຈະມີຫຼາຍໂຕະເນາະ ມີໂຕະແບບຊຸດ ແບບຄອບຄົວ ຫຼືວ່າໂຕະແບບ ໂຕະຊຸດນ້ອຍເນາະ ກໍຖືວ່າເປັນອີກໜຶ່ງຈຸດທີ່ວ່າເພິ່ນຈັດເຮັດເປັນໂຊນອາຫານ. ເພດານດ້ານເທິງນີ້ເພິ່ນກໍເອດ້ວຍໂຄມໄຟ ວ່າອອກແບບດີໄຊເບິ່ງແລ້ວມີຄວາມທັນສະໄໝ ກົມກືນກັບສະຖານທີ່ແລະເນາະ ກົມກືນກັບການອອກແບບສະພາບໂດຍລວມຂອງສູນການຄ້າແຫ່ງນີ້. ພາບທີ່ທ່ານເຫັນໃນທາງດ້ານໜ້ານັ້ນກໍແມ່ນເປັນບັນໄດເລື່ອນເນາະ ຫຼືວ່າຂຶ້ນມາຍັງຊັ້ນສອງ. ດຽວທາງບ່າວນ້ອຍກໍຈະກວດພາບໃຫ້ເຫັນພາບໂດຍລວມຂອງຊັ້ນໜຶ່ງເນາະ ຫ້ອງໂຖງ. ຕົວນີ້ກໍຈະເປັນລິບເນາະ ຖ້າວ່າທ່ານບໍ່ຢາກຂຶ້ນບັນໄດເລື່ອນກໍສາມາດຂຶ້ນລິບໄດ້. ສູນການຄ້າກອກເມກາມໍ ປະຕູໄຊ ຖືວ່າປັດຈຸບັນແມ່ນກຳລັງເປັນທີ່ນິຍົມຊົມຊອບເນາະ ກະຖືວ່າເປັນທີ່ຈັບຕາຂອງຜູ້ຄົນ ແລະກະນັກທ່ອງທ່ຽວເນາະ ຊຶ່ງວັນທີ 8 ເດືອນ 8 2026 ນີ້ ເພິ່ນກໍຈະເປີດໃຫ້ບໍລິການຢ່າງເປັນທາງການເນາະ ຖືວ່າມື້ນັ້ນກໍຈະເປັນມື້ໜຶ່ງອີກທີ່ວ່າມີຫຼາຍກິດຈະກຳ ແລະກະມີໂປຣໂມຊັນຕ່າງໆ ວ່າເຮົາຈະເຫັນໄດ້ເຖິງສິນຄ້າ ຫຼືວ່າບັນດາແບຣນເນມ ສະຖານທີ່ພັກຜ່ອນ ຮ້ານອາຫານ ຮ້ານບັນເທີງ ຖືວ່າເພິ່ນຈະມີການເປີດໃຫ້ຄົບວົງຈອນໃນສະຖານທີ່ແຫ່ງນີ້. ສ່ວນຫຼາຍເຮົາກໍຈະເຫັນຮ້ານອາຫານທີ່ວ່າມີຊື່ສຽງເນາະ ຈາກປະເທດເກົາຫຼີເນາະ ກໍຖືວ່າເກົາຫຼີ ຍີ່ປຸ່ນ ເປັນອາຫານເພື່ອສຸຂະພາບ. ນັ້ນກໍເປັນວັດທະນະທຳອາຫານທາງດ້ານການກິນຂອງເກົາຫຼີ ໂກເຣຍ. ເອົາ ເຮົາກໍຂຶ້ນມາຢູ່ທີ່ຊັ້ນສາມແລ້ວເນາະ ເປັນໂຊນປະເພດແຟຊັນເນາະ ເປັນແຟຊັນ ມີເສື້ອຜ້າ ເຄື່ອງນຸ່ງຫົ່ມ ກະເປົາແບຣນເນມຕ່າງໆເນາະ. ເຮົາຈະໃຫ້ເບິ່ງພາບບັນຍາກາດໂດຍລວມເນາະ. ຊຶ່ງສິນຄ້າສ່ວນໃຫຍ່ກໍຈະເປັນສິນຄ້າທີ່ມີແບຣນເນາະ ກໍໄດ້ມາດຕະຖານເນາະ ເປັນສິນຄ້າທີ່ວ່າພາຍໃນ ແລະກະສິນຄ້າຕ່າງປະເທດເນາະ ທີ່ວ່າມາຈັບຈອງເປີດຫ້ອງຂາຍຢູ່ສູນການຄ້າແຫ່ງນີ້. ສຳລັບຊັ້ນໜຶ່ງມັນກໍເປັນໂຊນອາຫານ ໂຊນຟູດເວີດເນາະ ກໍເປັນຫ້ອງຈັດງານ ຮ້ານຊູເປີມາເກັດຕ່າງໆເນາະ. ສ່ວນຊັ້ນສອງກໍເປັນໂຊນອາຫານຊຶ່ງກັນເນາະ ກໍເປັນອາຫານໄລຟ໌ສະໄຕ ເຄື່ອງດິຈິຕອນ ທະນາຄານ ແລະກະເອັມຮໍ ສູນຈັດງານຕ່າງໆ. ສຳລັບຊັ້ນທີສາມ ທີ່ຕອນນີ້ກະເຮົາຢືນຢູ່ທີ່ຊັ້ນທີສາມ ກໍຄືເປັນໂຊນແຟຊັນ ສຸຂະພາບ ແລະ ຄວາມງາມເນາະ ຄຣິສເວີດເນາະ ແລ້ວກະໂຊນບັນເທີງ. ກໍຖືວ່າເຮົາກໍຈະພາທ່ານໄປເລາະໃນຫຼາຍໆຈຸດ ຫຼາຍໆມຸມ ເພື່ອໃຫ້ທ່ານໄດ້ເຫັນ ໄດ້ທ່ຽວ ໄດ້ຊົມໄປພ້ອມໆກັບບ່າວນ້ອຍເລີຍເນາະ. ຊັ້ນທີສີ່ກໍເປັນຊັ້ນສິນຄ້າພຣີມຽມ ແລະ ສິນຄ້າທີ່ຈັດສັນຈາກທົ່ວໂລກເນາະ ຖືວ່າໃນນັ້ນກໍມີສິນຄ້ານຳເຂົ້າ ແລ້ວກໍສິນຄ້າລາວ ຖືວ່າໂຄລາວໂທເປຍເນາະ. ແລ້ວຊັ້ນທີຫ້າກໍຈະເປັນຫ້ອງຮັບແຂກ ຫຼືວ່າຫ້ອງປະຊຸມທົ່ວໄປເນາະ ຫ້ອງຈັດງານຕ່າງໆ. ບັນດາຮ້ານຄ້າເຮົາກໍຈະເຫັນຫຼາຍຮ້ານເນາະ ກໍຖືວ່າເຄື່ອງນຸ່ງຫົ່ມ ຫຼືວ່າຕ່າງໆ ກໍມີຄວາມສວຍງາມຫຼາຍເນາະ. ຖືວ່ານີ້ກໍຖືວ່າເປັນຊັ້ນທີສາມເນາະ ຊັ້ນແຟຊັນ ເຄື່ອງນຸ່ງຫົ່ມ ແລ້ວກໍແຟຊັນຄວາມງາມເນາະ ຫຼືວ່າສູນບັນເທີງຕ່າງໆ. ຖືວ່າເຮົາກໍຈະເຫັນສິນຄ້າຫຼາກຫຼາຍເນາະ ກໍຖືວ່າສິນຄ້າມີຄວາມສວຍງາມ ແລ້ວກໍມີຄຸນນະພາບເນາະ. ນີ້ກໍຈະເປັນແຟຊັນແວ່ນຕາເນາະ ເປັນປະເພດແວ່ນຕາ. ຖືວ່າແຕ່ລະຊັ້ນກໍມີຜູ້ຄົນເຕັມເນາະ ຖືວ່າ ສ່ວນຫຼາຍກໍຈະເປັນສິນຄ້າທີ່ວ່ານຳມາຈຳໜ່າຍ ກໍຈະເຂົ້າກັບຫຼາກຫຼາຍສະໄຕເນາະ ໄລຟ໌ສະໄຕເນາະ ກໍຄືເຂົ້າກັບທຸກກຸ່ມທຸກຄົນ ສາມາດມາຊັອບປິງ ສາມາດເລືອກຊື້ກັບສິນຄ້າທີ່ຖືກອົກຖືກໃຈໄດ້. ກໍຈະເປັນໂຊນສິນຄ້າຄວາມງາມເນາະ ເປັນສິນຄ້າຄວາມງາມ ສິນຄ້າຕ່າງປະເທດເນາະ ເປັນສິນຄ້າເກົາຫຼີເນາະ ກໍແບຣນເກົາຫຼີ. ນີ້ກໍຈະເປັນໂຊນສວນສະໜຸກເນາະ ສວນສະໜຸກ ຫຼືວ່າສິລະປະພາບເຄື່ອນໄຫວ ເອີ້ນວ່າ. ດຽວບ່າວນ້ອຍຈະພາເຂົ້າໄປເລາະເບິ່ງທາງດ້ານໃນເລີຍເນາະ ວ່າມີຫຍັງໜ້າສົນໃຈ ອາດຈະມີການຊື້ປີ້ບໍ່ ຫຼືວ່າຫຍັງ. ດຽວຕອນນີ້ເຮົາກໍຈະພາທ່ານໄປເບິ່ງໄປຊົມພ້ອມໆກັນ. ໂຕນີ້ກໍຈະເປັນການຖ່າຍມາກາຊີນເນາະ ມາກາຊີນ ຫຼືວ່າວາລະສານເນາະ ກໍສາມາດຖ່າຍໄດ້. ພິເສດຂອງຕູ້ໂຕນີ້ເນາະ ກໍເປັນການຖ່າຍເອກະສານເນາະ ເພິ່ນກໍຈະມີໂປຣໄຟລ໌ເນາະ ມີໂປຣໄຟລ໌ ຫຼືວ່າບີໂຟ ຫຼືວ່າໜ້າໜັງສືພິມເນາະ ແລ້ວກໍເຮັດໃຫ້ເຮົາ ດຽວບ່າວນ້ອຍຈະລອງເຂົ້າໄປເບິ່ງເດີ ເຮົາຈະເຫັນໂຕເຮົາເອງເນາະ ເຮົາກໍຈະເຫັນໂຕເຮົາເອງຢູ່ໃນວາລະສານແຫ່ງນີ້ ຫຼືວ່າຈະໂພສທ່າ ທ່າໃດກໍແລ້ວແຕ່ເນາະ. ມັນກໍຈະມີຫຼາຍໆໜ້າໃຫ້ເລືອກ. Click Start Shooting to get your personalized passport. ຈະເປັນໜັງສືພິມເນາະ ເປັນໜັງສືພິມ ຫຼືວ່າຫຍັງຕ່າງໆ. ໂຕນີ້ກໍເປັນປະເພດຖ່າຍຮູບເນາະ ປະເພດຖ່າຍຮູບ ຖ່າຍ ເພິ່ນຈະມີໂປສກາດໜ້ອຍໆເນາະ. ນີ້ກໍຈະເປັນຫ້ອງຖ່າຍຮູບເນາະ. ໂຕນີ້ນີ້ເຮົາກໍຈະໄດ້ເປັນໜັງສືພິມທີ່ວ່າອອກມາແລ້ວ ເປັນໜັງສືພິມເນາະ. ເປັນຄວາມບັນເທີງ ຄວາມສະໜຸກສະໜານຢູ່ທີ່ສູນການຄ້າແຫ່ງນີ້ເນາະ. ກະຖືວ່າຜູ້ໃດຢາກມາເລາະມາທ່ຽວ ກະສາມາດມາເລາະມາທ່ຽວໄດ້ເນາະ ເພາະວ່າເພິ່ນກໍເປີດໃຫ້ນັກທ່ອງທ່ຽວ ໃຫ້ມາທ່ຽວມາຊົມ ແລະ ຈະພາລູກພາຄອບຄົວ ຫຼືວ່າລູກຫຼານ ຫຼືວ່າຄອບຄົວຄູ່ຮັກ ຜູ້ບ່າວຜູ້ສາວ ໜຸ່ມສາວນ້ອຍໃຫຍ່ ກໍສາມາດມາໄດ້ເນາະ. ໂຕນີ້ກໍອາດຈະມີຫຼາຍສິ່ງຫຼາຍຢ່າງຢູ່ທາງດ້ານໃນເນາະ. ເມື່ອເຂົ້າມາ ເຮົາຈະເລືອກຫຼິ້ນສິ່ງໃດ ເຮົາກໍຊື້ປີ້ ຈັບຈອງປີ້ໄດ້ເນາະ. ກໍຖືວ່າເປັນບ່ອນຫຼິ້ນສຳລັບເດັກນ້ອຍເນາະ ກໍເປັນສ້າງຄວາມສະໜຸກສະໜານຫຼາຍໆຮູບແບບເນາະ. ກໍຖືວ່າບ່າວນ້ອຍກໍຈະບໍ່ໄດ້ເຂົ້າໄປເນາະ ບ່າວນ້ອຍກໍເປັນພຽງນຳສະເໜີໃຫ້ທ່ານຮູ້ເລັກໆນ້ອຍໆ. ກໍຖືວ່າເມື່ອທ່ານຢາກມາສຳຜັດ ກໍສາມາດມາໄດ້ສຳຜັດດ້ວຍຕົວທ່ານເອງ ກໍຖືວ່າຄົບລົບຈົບໃນທີ່ດຽວ ເພິ່ນວ່າເນາະ. ເນາະ ກໍຖືວ່າສູນການຄ້າແຫ່ງນີ້ກໍມີທັງໝົດຢູ່ປະມານຫ້າຊັ້ນເນາະ ກໍຖືວ່າກວ້າງໃຫຍ່ຫຼາຍ ມີພື້ນທີ່ຫຼາຍ ແລ້ວກໍມີສິນຄ້າຕ່າງໆ ຫຼາກຫຼາຍໂຊນ ຫຼາກຫຼາຍຂະແໜງ. ກໍຖືວ່າການຣີວິວ ຫຼືວ່າການມາທ່ອງທ່ຽວຂອງບ່າວນ້ອຍໂຕນີ້ກໍບໍ່ສາມາດ ເອີ້ນວ່າບໍ່ສາມາດເກັບເອົາພາບທຸກຊອກທຸກມຸມໃຫ້ທ່ານໄດ້ເບິ່ງໄດ້ຊົມເນາະ ກໍເນື່ອງຈາກວ່າມັນກວ້າງຫຼາຍ ເມື່ອຍເລາະເນາະ. ກໍຝາກເຖິງນັກທ່ອງທ່ຽວ ຫຼືວ່າຜູ້ທີ່ຢາກມາທ່ຽວຊົມ ກໍສາມາດເດີນທາງມາໄດ້ເນາະ. ສູນການຄ້າກອກໆ ເມກາມໍເນາະ ກໍປະຕູໄຊ ກໍຖືວ່າຕັ້ງຢູ່ບ້ານໂພນສະອາດເນາະ ບ້ານໂພນສະອາດ ເມືອງຈັນທະບູລີ ນະຄອນຫຼວງວຽງຈັນນີ້ແຫຼະ ຫຼືວ່າຈະເດີນທາງມາແຕ່ທາງທິດໃດກໍໄດ້ ເນື່ອງຈາກວ່າຈຸດຍຸດທະສາດຕັ້ງຢູ່ສີ່ແຍກໄຟແດງເນາະ ຈະມາທາງທິດເໜືອ ທິດໃຕ້ ທິດຕາເວັນອອກ ທິດຕາເວັນຕົກ. ກໍສິ່ງສຳຄັນກໍຄືໃກ້ກັບສະຖານທີ່ຕ່າງໆທີ່ສຳຄັນ ບໍ່ວ່າຈະເປັນປະຕູໄຊ ພະທາດຫຼວງເນາະ ກໍຖືວ່າໃກ້ຫຼາຍເນາະ ພຽງແຕ່ 500-600 ແມັດນີ້ກໍສາມາດເດີນທາງມາໄດ້ເນາະ. ເອົາ ບ່າວນ້ອຍກໍຈະລາທ່ານໄປສ່ຳນີ້ ຝາກເຖິງນັກທ່ອງທ່ຽວກໍສາມາດມາໄດ້ເນາະ. ປັດຈຸບັນແມ່ນເພິ່ນເປີດໃຫ້ຜູ້ຄົນເຂົ້າມາຢ້ຽມຊົມ ເຂົ້າມາຊັອບປິງແລ້ວເນາະ. ຖືວ່າມື້ເພິ່ນເປີດທາງການກໍວັນທີ 8 ເດືອນ 8 2026 ທີ່ຈະມາເຖິງນີ້ເນາະ. ຖືວ່າເຮົາກໍຈະເຫັນຜູ້ຄົນມາເຕັມເນາະ. ນີ້ເຮົາກໍຈະລອງຂຶ້ນໄປເບິ່ງຊັ້ນ 3 ວ່າມີຫຍັງໜ້າສົນໃຈບໍ່ ເພາະວ່າເຮົາຈະຂຶ້ນບັນໄດເລື່ອນເນາະ. ເປັນບັນໄດເລື່ອນໂຕນີ້ ເປັນບັນໄດເລື່ອນຍາວ ທອດຍາວເລີຍ. ຖືວ່າສີສັນເລື່ອງຟືນເລື່ອງໄຟເພິ່ນກໍຕົກແຕ່ງດີໄຊ ຖືວ່າເຂົ້າກັບບັນຍາກາດເນາະ. ນີ້ເຮົາກຳລັງຂຶ້ນບັນໄດເລື່ອນ ກໍຈະໃຫ້ທ່ານເຫັນວ່າບັນໄດເລື່ອນໂຕນີ້ກໍມີຄວາມຍາວຢູ່ປະມານ 20 ແມັດ 20 ກວ່າແມັດເນາະ. ບັນໄດເລື່ອນ ທາງດ້ານເທິງກໍຈະເປັນປະເພດໂຊຣູມລົດຍົນເນາະ. ປັນໂຊຣູມລົດຍົນ. ໂອ້ ຖືວ່າກວ້າງ. ນີ້ກໍຄືຊັ້ນທີ 4 ເນາະ, ຊັ້ນທີ 4 ເປັນປະເພດໂຊຣູມ ໂຊຣູມໄວ້ວາງສະແດງລົດຍົນ ຫຼືວ່າຂາຍລົດຍົນຂອງແບຣນເກົາຫຼີ. ມັນຈະມີເດຮັນ ມີຕ່າງໆເນາະ ຫຼືວ່າໂກລາວ. ນີ້ເປັນໂຊຣູມລົດ ວ່າລົດທຸກລຸ້ນທຸກຍີ່ຫໍ້ ຈະເປັນລົດເກັງ ລົດຈິບ ຫຼືວ່າລົດຮຸນໄດກໍມີເນາະ. ຖືວ່າທ່ານສາມາດມາເລືອກຊື້ໄດ້ ເລືອກຊື້ເລືອກເບິ່ງ ຫຼືວ່າສຶກສາຂໍ້ມູນກ່ຽວກັບລົດໄດ້ເນາະ, ເພາະວ່າເພິ່ນກໍມີສູນບໍລິການ ຫຼືວ່າພະນັກງານທີ່ວ່າຄອຍໃຫ້ບໍລິການເລື່ອງຂໍ້ມູນຕ່າງໆກ່ຽວກັບລົດເນາະ. ຕົວນີ້ກໍຖືວ່າເປັນລົດຫຼູ ລົດຫຼູທີ່ມີລາຄາເນາະ ແພງເນາະ. ແລ້ວກໍຈະລອງຍ່າງໄປ ວ່າໂຊນຕົວນີ້ເພິ່ນເຮັດເປັນອຸໂມງເນາະ, ເຮັດເປັນອຸໂມງ ມີດອກທິວລິບ ເພິ່ນວ່າດອກທິວລິບເນາະ, ດອກທິວລິບເຫຼືອງ ດອກທິວລິບແດງ ແລະ ດອກທິວລິບຂາວ ແລ້ວກໍຕົ້ນ ເອີ້ນວ່າຕົ້ນຫຍັງທີ່ເຮົາເຫັນຢູ່ຕ່າງປະເທດເນາະ. ຖືວ່າຕົ້ນໄມ້ທຸກສິ່ງທຸກຢ່າງໃນນີ້ແມ່ນເປັນຂອງທຽມເນາະ. ຖືວ່າງາມ ເປັນອີກໜຶ່ງໂຊນ ເປັນອີກໜຶ່ງມຸມຖ່າຍຮູບທີ່ວ່າໜ້າສົນໃຈຫຼາຍເນາະ. ຄືວ່າຈຸດນີ້ ເຮົາກໍຈະເຫັນນັກທ່ອງທ່ຽວທີ່ວ່າຂຶ້ນມາແລ້ວເພິ່ນຈະເນັ້ນມາການຖ່າຍຮູບເນາະ. ໂອ້ ດອກຫຍ້າຖືວ່າງາມຫຼາຍເນາະ. ເອົາ ຖືກອົກຖືກໃຈກໍຢ່າລືມກົດໄລກົດແຊໃຫ້ແດ່ເດີ ຫຼືວ່າກົດຕິດຕາມ Subscribe ໃຫ້ແດ່ເດີ ໃຫ້ບ່າວນ້ອຍແດ່. ດຽວບ່າວນ້ອຍກໍຈະພາເຂົ້າອຸໂມງເນາະ. ຕົວນີ້ແມ່ນເປັນອຸໂມງດອກໄມ້ເນາະ ພໍ່ແມ່ພີ່ນ້ອງ. ຄືວ່າຄ່ອນຂ້າງມືດແດ່ໜ້ອຍໜຶ່ງ ເພາະວ່າເພິ່ນກະຍັງບໍ່ທັນຕິດຕັ້ງໄຟປານໃດ. ທາງດ້ານຂ້າງເພິ່ນກໍຈະເຮັດເປັນສວນດອກທິວລິບເນາະ, ດອກທິວລິບ ຫຼືວ່າດອກໄມ້ເມືອງໜາວ ດອກໄມ້ຕ່າງປະເທດເນາະ, ຖືວ່າດອກທິວລິບເຫຼືອງ. ທຸກສິ່ງທຸກຢ່າງແມ່ນເປັນສວນທຽມເນາະ ພໍ່ແມ່ພີ່ນ້ອງ, ເປັນສວນທຽມ ເປັນສວນດອກທິວລິບ. ນີ້ກໍຄືພາບບັນຍາກາດຢູ່ທີ່ຊັ້ນ 4 ເນາະ, ຊັ້ນ 4 ຖືວ່າຊັ້ນນີ້ມີມຸມຖ່າຍຮູບຫຼາຍທີ່ໜ້າສົນໃຈຫຼາຍ. ໃຜຢາກມາກໍຂ້ຽວມາເດີພໍ່ແມ່ພີ່ນ້ອງ, ຖືວ່າມີມຸມຖ່າຍຮູບຫຼາຍທີ່ໜ້າສົນໃຈ, ມາເຊລຟອກເຊລຟີໄດ້. ຖືວ່າໂຊນນີ້ເຮົາກໍຈະເຫັນການວາງໂຊ ວາງສະແດງລົດເນາະ, ຖືວ່າເປັນໂຊນທີ່ໜ້າສົນໃຈ. ຖືວ່າມາທ່ຽວແລ້ວເນາະ ມາທ່ຽວແລ້ວກໍບໍ່ຢາກກັບ ເພາະວ່າມັນມີຫຼາຍມຸມທີ່ໜ້າສົນໃຈອີ່ຫຼີເດ້ພໍ່ແມ່ພີ່ນ້ອງ. ບ່າວນ້ອຍກໍຢາກຈະບອກ ເພາະວ່າບ່າວນ້ອຍໄດ້ມາສຳຜັດກັບຕົວຈິງເນາະ ວ່າ ໂອ້ ຄັກຫຼາຍ ຖືວ່າເປັນການອອກແບບ ການດີໄຊຄັກຫຼາຍ. ຖືວ່າການຕົກແຕ່ງງາມຫຼາຍເນາະ, ສ່ວນຫຼາຍກໍເພິ່ນກໍຈະມັກມາຖ່າຍຮູບເນາະ. ຖືວ່າກວ້າງອີ່ຫຼີເນາະ, ອອກມາໂຊນນີ້ກໍຍັງເປັນສວນເນາະ, ເພິ່ນຍັງຕົກແຕ່ງເປັນສວນ ຖືວ່າຍົກເອົາສວນຈາກທຳມະຊາດເນາະ ມາ ເອີ້ນວ່າມາໄວ້ໃນຊັ້ນ 4 ນີ້ເນາະ ພໍ່ແມ່ພີ່ນ້ອງ. ຖືວ່າຄັກຫຼາຍງາມຫຼາຍ ປານຢູ່ຕ່າງປະເທດເລີຍ. ປານຢູ່ຕ່າງປະເທດເລີຍພໍ່ແມ່ພີ່ນ້ອງ. ຖືວ່າຈະບໍ່ແມ່ນບັນຍາກາດທຳມະຊາດຈິງກໍຕາມ, ແຕ່ສິ່ງດັ່ງກ່າວເຮົາກໍສາມາດຈິນຕະນາການຂຶ້ນໄດ້ເນາະ. ວ່າດອກໄມ້ກໍມີຫຼາກຫຼາຍຊະນິດ, ສ່ວນຫຼາຍຈະເປັນດອກໄມ້ສະໄຕຮູບແບບຕ່າງປະເທດ. ເອົາ ເຮົາຈະຖິ້ມພາບນີ້ໄປດ້ວຍປິດລາຍການເຮົາເນາະ, ກໍຖືວ່າຝາກເຖິງພໍ່ແມ່ປະຊາຊົນ ຫຼືວ່ານັກທ່ອງທ່ຽວທີ່ວ່າຢາກມາທ່ຽວສູນການຄ້າກອກໆ ເມກາມໍ ປະຕູໄຊ ກໍສາມາດມາໄດ້ເນາະ. ກໍຖືວ່າມີຄວາມສວຍງາມຫຼາຍເນາະ, ມີຫຼາຍສິ່ງຫຼາຍຢ່າງທີ່ໜ້າສົນໃຈ ແລ້ວກໍມີຫຼາຍສິ່ງຫຼາຍຢ່າງທີ່ໜ້າດຶງດູດເນາະ. ຢາກມາຖ່າຍຮູບ ຢາກມາກິນອາຫານແຊບໆຂອງລົດຊາດເກົາຫຼີກໍມາໄດ້ເນາະ. ນອກຈາກນີ້ກໍຍັງມີຮ້ານເສື້ອຜ້າແບຣນແນມ ກະເປົາ ເກີບຕ່າງໆ. ບາຍບາຍ ພົບກັນໃໝ່ EP ໜ້າ ບາຍບາຍ.